ສະບາຍດີທຸກຄົນ ສະບາຍດີເດືອນແຫ່ງຄວາມຮັກເນາະ. ເຮົາກະບໍ່ພາດທີ່ຈະມາແຕ່ງໜ້າ ຊ້ອມໄປອອກເດດກັນກັບຜູ້ບ່າວໃນວັນວາເລັນທາຍເນາະ. ຕ້ອງຂໍໂທດນຳເດີນ້ອງໆ ທີ່ວ່າອາດຈະບໍ່ມີຄູ່ ສຳລັບໃຜທີ່ບໍ່ມີຄູ່ເນາະ ກໍບໍ່ຕ້ອງນ້ອຍໃຈໄປ ແຕ່ເລື່ອງຄວາມງາມນີ້ເຮົາຕ້ອງມີຕະຫຼອດເນາະ ບໍ່ວ່າຈະມີຄູ່ຫຼືບໍ່ມີຄູ່ ສະເໜ່ເຮົາຕ້ອງຍອມບໍ່ໄດ້ ຕ້ອງງາມ ຕຽມພ້ອມໄວ້ກ່ອນຢູ່ສະເໝີ. ເອົາ ສຳລັບຜູ້ໃດທີ່ຢາກຮູ້ແລ້ວວ່າແຕ່ງແນວໃດລຸກນີ້ ກະໄປເລີ່ມກັນເລີຍ. ມາເລີ່ມກັນເລີຍ ມື້ນີ້ເລີ່ມຕົ້ນດ້ວຍຕົວນີ້ ເປັນຂອງໃໝ່ເນາະ L'Oreal Lucent Magic ເນາະ. ຕົວນີ້ມັນເປັນໄພຣເມີທີ່ມີຄວາມວາວໆ ວັບໆ ເນື້ອມຸກ ເພາະວ່າມັນຕ້ອງການຄວາມຊ່ຳໂກລ ຊ່ຳວາວ. ມັນເປັນໄພຣເມີ ເນື່ອງຈາກວ່າເຮົາຊິໃຊ້ຮອງພື້ນທີ່ມີກັນແດດສູງ ເຮົາກໍເລີຍບໍ່ລົງກັນແດດເນາະ. ມື້ນີ້ເຮົາກໍຈະມາໃຊ້ເປັນຕົວນີ້ ຮອງພື້ນຂອງ ອັນນີ້ກໍຕົວໃໝ່ເນາະ ຈະລອງກັນ Oriental Princess Benefical ເນາະ All Day Sun Protection Foundation ມີ SPF 50 PA ບວກສາມໂຕ. ນີ້ຄືເກົ່າເນາະ ວອມຫຼັງມືກ່ອນ. ຮອງພື້ນຕົວນີ້ກໍບໍ່ໄດ້ລາຄາສູງຫຼາຍເນາະ ພໍຊື້ໄດ້ປະມານ ແຕ່ວ່າມັນຫາຊື້ຍາກແຄ່ນັ້ນເອງ. ຈະໃຊ້ຄູ່ກັບ Beauty Blender ຂອງເຮົາ ກໍຝັ່ງໜອງຄາຍເນາະ ອັນນີ້ຂາຍ ອັນນີ້ເຈົ້າຂອງໃຊ້ເບີ 2 ບໍ່ແມ່ນເບີຂາວສຸດເນາະ. ໃຜມີຟອງນ້ຳກໍລົງຄູ່ກັບຟອງນ້ຳກໍໄດ້ເດີ ຕ້ອງເປັນ Beauty Blender ຫຼືວ່າໃຜມີຮອງພື້ນອັນໃດກໍໃຊ້ຮອງພື້ນອັນນັ້ນ. ເຮັດໃຫ້ລະອຽດເລີຍເນາະ ຂັ້ນຕອນນີ້ ຈະບໍ່ໃຫ້ມັນເປັນ ເພື່ອບໍ່ໃຫ້ມັນເປັນຄາບ ຫຼືວ່າເປັນດ່າງ ໃຫ້ມັນນຽນໆ. ແລ້ວມື້ນີ້ຈະມາໃຊ້ເປັນຕົວນີ້ ຄອນຊີລເລີເນາະ ປົກປິດຮອຍຄ້ຳໃຕ້ຕາ ໂດຍໃຊ້ໜ້າສີວານິລາເນາະ ມາເປັນໄຮໄລເນາະ ປົກປິດຮອຍແດງຮອຍດຳ ຮອຍສິວ ຈະມີສິວຕົວໜຶ່ງ. ໃຊ້ Beauty Blender ຄືເກົ່າເນາະ. ແທັບໆໆ ເນາະ ເຮົາຈະບໍ່ປາດ ເພື່ອໃຫ້ໜ້າແໜ້ນ. ຫຼືວ່າໃຜມີຄອນຊີລເລີອັນໃດກໍໃຊ້ອັນນັ້ນໄປກໍໄດ້ເນາະ. ຖ້ານ້ອງໆຄົນໃດບໍ່ມີບັນຫາເລື່ອງຮອຍດ່າງດຳຕ່າງໆ ກໍບໍ່ໃຊ້ກໍໄດ້ເນາະ. ລົງຄອນຊີລເລີຮຽບຮ້ອຍແລ້ວ ກໍຈະມາເບກໄວ້ດ້ວຍແປ້ງ Laura Mercier ແປ້ງຝຸ່ນສີໂປ່ງແສງເນາະ ສີ Translucent. ເພື່ອເປັນການຢ້ຳຄອນຊີລເລີບໍ່ໃຫ້ມັນເຄື່ອນທີ່ເນາະ. ເຮົາຈະໃຊ້ບໍ່ຫຼາຍເນາະ ອັນນີ້ ເນື່ອງຈາກວ່າເຮົາຕ້ອງການຄວາມໃສໆບາງໆ ເຮົາຈະບໍ່ເຮັດແບບເປັນຊະນີໜ້າໜາໄປອອກແດດ ເອີຍ ອອກເດດວັນວາເລັນທາຍ. ເຮົາຕ້ອງແບບມີການຫຼອກຕາຜູ້ຊາຍໜ້ອຍໜຶ່ງວ່າ ເອີຍ ເປັນຄົນມີສຸຂະພາບດີ ຜິວກໍໜ້າໃສ. ອອກ ອັນໃຫຍ່ໆ. ຊັບແປ້ງສ່ວນທີ່ເຫຼືອເນາະ. ແລ້ວກໍຂຽນຄິ້ວ ມື້ນີ້ແມ່ນໃຊ້ຕົວນີ້ເດີ Bijou Eyebrow Expert Sharp Detailing. ເຮົາຕ້ອງການພຽງຄວາມຮ່າງນີ້ເຂັ້ມເນາະ ແລ້ວກໍຫົວຈະບາງ ຫົວບາງຮ່າງເຂັ້ມຕາມຄອນເຊັບການ. ແຕ້ມໂຄ້ງໄວ້ເລີຍເນາະ ແລ້ວກໍຈະມາໃຊ້ເປັນຕົວບຣອນເຊີນີ້ໃສ່ບ່ອນຫົວມັນໃຫ້ມັນຟຸ້ງໆ ເອົາສີອ່ອນໆເນາະ ຫົວມັນ. ຈະບໍ່ເປັນຊະນີໜ້າຂາວລອຍ ໂຄງໜ້າ ໜ້ານ້ອຍແບບຊີ້. ຈາກນັ້ນກໍຈະມາຄອນທົວດັ່ງເດີມ ຄືເກົ່າ. ລາກລົງມາແຕ່ຫົວຄິ້ວ. ຜູ້ໃດທີ່ວ່າມີດັງໃຫຍ່ນະ ປາຍດັງຄວນຈະເນັ້ນ. ເນັ້ນແຖວໆປາຍ ກັບກົກ. ຄວນຈະເກ່ຍໃຫ້ມັນລະອຽດນຳເດີ ບໍ່ເຮັດດັງມາເປັນແທ່ງຢູ່ ຕາຢ້ານເນາະ ຜູ້ຊາຍເຮົາຊິວ່າ ໂອ້ ບໍ່ໄຫວມັນ. ແລ້ວແນວນີ້ກໍຈະ ຖ້າວ່າມັນເຂັ້ມໄປ ເຮົາຈະໃຊ້ມືມາຊ່ອຍເນາະ ໃນການເກ່ຍ. ຈະເອົາຕົວນີ້ພໍດີແລ້ວ. ໂອ້ຍ ດັງໂມແລ້ວ. ທີນີ້ເຮົາກະມາໄຮໄລໜ້າເລີຍ ເອົາງານໜ້າມັນຈົບໄປເລີຍເນາະ. ໄຮໄລຊິໃຊ້ສີທີ່ມັນອອກເປັນຂາວມຸກເນາະ ບໍ່ເວີວັງອະລັງການຫຼາຍ. ເອົາກ້ອງຄາງກ່ອນ ເສີມຄາງໃຫ້ຍາວຂຶ້ນ. ດັງ ໄອ້ດັງສຳຄັນເນາະ ຕ້ອງຂຶ້ນ. ໂໜກແກ້ມ ໄຮໄລກ່ອນ ຫຼືປັດແກ້ມກ່ອນກໍໄດ້ເນາະ. ໜ້າຜາກ ລືມບໍ່ໄດ້ປາກກະຈັບ. ອ້ຳມາລະ ປາກກະຈັບນຳເຮົາອີກເນາະ. ຈົບໄປ ມາປັດແກ້ມກັນ. ປັດແກ້ມມື້ນີ້ໃຊ້ເປັນຂອງສີນີ້ເນາະ ສີແຟລມມິງໂກ້ ແຟລມມິງໂກ້ເນາະ ຂອງ NYX NYX. ໃຊ້ແປ້ງອັນເກົ່ານີ້ແຫຼະ ສີບົວ ງາມ ງາມອີ່ຫຼີສີນີ້ ສາມາດປັດໄດ້ທຸກສີຜິວ. ໃຫ້ມີຄວາມສຸຂະພາບດີ ແກ້ມອົມຊົມພູ ນີ້ ປັດສູງຂຶ້ນມາເດີ ນີ້ ແຖວໆຕາ ຕໍ່ລົງມາໜ້ອຍໜຶ່ງ ເຫັນກັນບໍ່? ໄຟແຈ້ງບໍ່? ຕໍ່ທີ່ງານຕາກັນເລີຍເນາະ. ມື້ນີ້ຊິໃຊ້ພາເລັດນີ້ KMA ເນາະ ເລືອກສີບົວ ບົວທີ່ສຸດເລີຍ ອ່ອນໆ ບໍ່ມີຊິມເມີເນາະ. ໂຕນີ້ມາລົງເປັນທົ່ວເປືອກຕາກ່ອນ ເພື່ອໃຫ້ສີຕໍ່ໄປມັນເກ່ຍງ່າຍຂຶ້ນນັ້ນເອງ. ແລ້ວເຮົາກໍຈະໃຊ້ສີບົວໆນີ້ແຫຼະ ສີບົວຕົວເກົ່ານີ້ແຫຼະ ມາຂັດເບົ້າເນາະ. ສ້າງກະບອກຕາໃຫ້ຕົວເອງກ່ອນ. ຜູ້ໃດທີ່ຢາກໃຫ້ຕາໃຫຍ່ໆ ເປັນສອງຊັ້ນກໍຕິດເທບຕາສອງຊັ້ນໄດ້ເນາະ. ແລ້ວເຮົາກໍຈະໃຊ້ສີປັດແກ້ມຕົວເມື່ອກີ້ເນາະ ມາຂັດເບົ້າຕື່ມ. ສີບົວໆ ນີ້ ສີບົວນົມເນາະ ສີນີ້ງາມ ກຳລັງງາມເລີຍ ໃສ່ສາວຫວານ. ນີ້ເປັນໄມ້ກົງຕິຂອງເຮົານະ. ກໍເອົາລົງມາໃຕ້ຕາລຸ່ມພ້ອມ. ຫຼັງຈາກນັ້ນເຮົາກໍຈະໃຊ້ສີບົວທີ່ມັນມີຊິມເມີເຫຼື່ອມໆນຳ ມາທາໃຫ້ທົ່ວເປືອກຕາເລີຍ. ລຸກນີ້ຂໍບອກວ່າມັນຫວານອີ່ຫຼີ ສຳລັບສາວຫວານເນາະ. ຢາກແຕ່ງເປັນ everyday look ກໍໄດ້ ແລະກໍຈະໃຊ້ສີຂາວໆມຸກຕົວນີ້ມາໃສ່ບໍລິເວນຫົວຕາ. ກາງເວັນ ແລະ ກາງຄືນເນາະ. ແຕ່ຖ້າວ່າຜູ້ໃດຢາກແບບມີອີ່ຫຍັງຂຶ້ນມາໜ້ອຍໜຶ່ງ ເວລາໄປກາງຄືນກໍແຕະສີນ້ຳຕານເຂັ້ມໆເນາະ ຫຼືວ່າສີດຳມາໃສ່ບໍລິເວນຫາງຕາໜ້ອຍໜຶ່ງກໍໄດ້ ເພື່ອສ້າງຄວາມຄົມ. ຂໍຂຽນຕົວນີ້ເປັນສີຂາວເນາະ ອິນເນີອາຍລາຍເນີທາງລຸ່ມ ເວີນຂອບຕາລຸ່ມ ເພື່ອເພີ່ມຄວາມທີ່ແບບສະຫວ່າງສົດໃສກັບດວງຕາ. ຖ້າຢາກໃຫ້ຕາພອບຂຶ້ນກວ່ານີ້ກະໄປໃສ່ຄອນແທັກເລນໄດ້ເນາະ. ອິນເນີອາຍລາຍເນີ ເອົາມາເພີ່ມຢູ່ທາງນອກໜ້ອຍໜຶ່ງ. ຈະໃຊ້ແປງເນາະ ມາເກ່ຍໆ ໃຫ້ມັນຟູໆ. ເຮົາຈະບໍ່ໄດ້ເຮັດຫາງຍາວແຕ່ຢ່າງໃດເນາະມື້ນີ້. ແລ້ວກໍຈະມາປັດມາສຄາຣາ ແລ້ວກໍຕິດຂົນຕາ. ມາສຄາຣາມື້ນີ້ໃຊ້ເປັນຂອງ L'Oreal Infallible ເນາະ Voluminous Flash Fiber Lashes ບໍ່ແມ່ນ Infallible ຂໍໂທດ. ຕົວນີ້ມັນຈະຊ່ວຍທັງເລື່ອງຂົນຕາຍາວ ແລ້ວກໍຂົນຕາງໍພ້ອມ. ເວລາປັດມາສຄາຣາ ປັດຂົນຕາທາງເທິງນີ້ໃຫ້ຫຼຽວລົງລຸ່ມເນາະ, ໃຫ້ພະຍາຍາມຫຼຽວລົງລຸ່ມ ຈະໄດ້ມີພື້ນທີ່ໃນການປັດຫຼາຍຂຶ້ນ. ແຕ່ເວລາປັດຂົນຕາລຸ່ມຕ້ອງຫຼຽວຂຶ້ນເທິງ ກົງກັນຂ້າມກັນເນາະ ເພື່ອເພີ່ມພື້ນທີ່ໃນການປັດ. ເຫັນບໍ່ ທີ່ແບບປັດຂົນຕາແລ້ວມັນເປື້ອນນະ ກະຄ່ອຍໆເນາະ ຄ່ອຍເປັນຄ່ອຍໄປ. ເອົາສຳລີຫັ້ນ ຄ່ອຍໆເຊັດ ສຳລີພັນ. ຫຼັງຈາກປັດມາສຄາຣາແລ້ວເນາະ ກໍຈະມາຕິດຂົນຕາປອມກັນ. ຂົນຕາປອມເຮົາໃຊ້ເປັນຂອງບອກຕໍ່ເນາະ ເປັນແບບນີ້ ເຫັນບໍ່? ບາງໆເນາະ ແຕ່ວ່າຍາວ ກະໂອເຄຢູ່ເດ້. ເບີອີ່ຫຍັງກໍບໍ່ຈື່ ເພາະວ່າມັນສະຫຼັບກ່ອງກັນແລ້ວ. ທາກາວເນາະ ທາກາວແລ້ວກໍປະໄວ້ໃຫ້ມັນເຊັດໂຕໜ້ອຍໜຶ່ງ ແລ້ວຄ່ອຍຕິດເນາະ ປະມານ 30 ວິນາທີ. ໃຊ້ກາວຂອງບອກຕໍ່ນຳ ໃຊ້ດີ. ຄ່ອຍນະ ວາງມືເບົາໆ. ຕິດໃຫ້ມັນຊິດກັບຂອບຕາຫຼາຍທີ່ສຸດ. ກໍຈະເກັບຄວາມລຽບຮ້ອຍໂດຍການໃຊ້ອາຍລາຍເນີທີ່ມັນເປັນນ້ຳມາເກັບບ່ອນທີ່ມັນເປັນຮອຍຕໍ່ຂອງກາວ. ປັດມາສຄາຣາທັບອີກບາດໜຶ່ງເນາະ. ສິ່ງສຸດທ້າຍດ້ວຍລິບສະຕິກ ມື້ນີ້ຈະໃຊ້ເປັນຂອງ Wet n Wild ເນາະ ສີເບີ 901B ເນາະ ເອີ້ນວ່າ Tint Pink ສີນີ້ເລີຍ. ຫວານເປັນຫວານກັນເລີຍທີດຽວ. ແລ້ວກໍຈະມາສີດສະເປຣນ້ຳແຮ່ເນາະ ໂດຍການລັອກເມກອັບທຸກຢ່າງທີ່ເຮົາລົງໄປ ແລະ ໃຫ້ມັນຢູ່ຕິດທົນດົນນານນັ້ນເອງເນາະ ດ້ວຍ MAC Fix ສີດເລີຍ. ແລະ ນີ້ກໍເປັນ finish look ຂອງມື້ນີ້ເນາະ ແຕ່ງແລ້ວຮຽບຮ້ອຍ. ແລະ ສຳລັບໃຜທີ່ມັກລຸກນີ້ກໍຂໍໃຫ້ກົດໄລ ກົດແຊ ແລ້ວກໍກົດ Subscribe in YouTube ໃຫ້ແດ່ເດີ້ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ສຳລັບມື້ນີ້ໄປກ່ອນ ບາຍບາຍ.